ຄວາມໝາຍຂອງຂ້ອຍກັບຜູ້ໃຫຍ່ເພິ່ນນະ ບໍ່ຢາກຕໍ່ໄມ້ປູແປ້ນນີ້ ມັນບໍ່ຢາກງາມ ເພິ່ນວ່າ ຄັນຕໍ່ນະ ບໍ່ງາມປານໃດແລ້ວຕໍ່ ກະໄມ້ມັນພໍດີກະເທີນເນາະ. ຄັນແມ່ນວ່າຕໍ່ແທ້ໆ ມັນຕ້ອງໄດ້ຕໍ່ກາງເນາະ. ບໍ່ຢາກຕໍ່ ຄັນຕໍ່ແທ້ກໍມັນຕໍ່ສະຫຼັບກໍໄດ້ ມັນຈະງາມ. ຕໍ່ສະຫຼັບແປ້ນມັນກໍ ເຮົາຕໍ່ພຽງກັນລະມັນຊິບໍ່ງາມຫັ້ນນະ. ແມ່ນໆໆ ແມ່ນ ເຮົາຕ້ອງຕໍ່ສະຫຼັບ. ເອົາໆ ດຽວຊິຈ່າຍເງິນເລີຍແລ້ວກັນ ຢ້ານຈະຟ້າວ. ຕາມຕົກລົງກັນໄວ້ພີ່ນ້ອງເນາະ ຕັ້ງແຕ່ມື້ວານນີ້ 17,500. ຜູ້ດຽວພຸ້ນນີ້ ເຈົ້າບໍ່ໄດ້ມີທີມງານບໍ່? ມີກໍກຳມະກອນເລັກນ້ອຍຫັ້ນແຫຼະ. ແບບວ່າເຈົ້າໄປຊື້ເຂົາບໍ່ໄມ້? ແມ່ນ ຊື້ເຂົາ. ລາວກໍໄປຊື້ເຂົາຄືກັນພີ່ນ້ອງເນາະ. ທຶນກໍ ມັນກໍຢູ່ຈາກຄົບ ຂອງແຮງມາໄຕ່ກອກຢາບັດນີ້. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເດີ. ມື້ນີ້ກໍເຮົາກໍນັດອັນນັ້ນພີ່ນ້ອງເນາະ ນັດອັນ ທາງດ້ານເຈົ້າຂອງເສົາເພິ່ນມາເອົາເງິນເນາະ. ບ່າວລິຖືເງິນມາ ຈັກພໍຫຼືບໍ່ພໍແຫຼະພີ່ນ້ອງ. ແມ່ນບ່າວລິໃສ່ເບິດແລ້ວບໍ່ຈັກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17. ທາງໃນໃສ? ເອົານຳສາວເທືອງກິນນີ້ ຈັກຊິຊື້ບໍ່ຊື້ແລ້ວ ຄິດກ່ອນ ຕວດເງິນກ່ອນ. ຄັນມີເງິນຈັ່ງຊິຊື້ ເງິນ ໂອ້ ເງິນ ເບິດແລ້ວເນາະ ເງິນ ບໍ່ຊື້ແຫຼະ. ງາມອີ່ຫຼີໜໍ່ໄມ້ບົງ ງາມປານນັ້ນເນາະ ມັນມີໄມ້ບົງໃຫຍ່ປານນັ້ນ. ພີ່ນ້ອງເນາະ ໄປ ບໍ່ເອົາ ບັດວ່າຂີ່ລົດກະບະມາພີ່ນ້ອງເນາະ. ລົດກະບະລຸ້ນນີ້ເປັນລົດກະບະຂອງລາວພີ່ນ້ອງເນາະ ລົດລາວໂດຍສະເພາະ. ໂອ້ ຊື້ຢາກໍເປັນຕຸດອີກໄວ້ສູບ. ເອົ້າ ມັນຢູ່ໂຄງຢູ່ປ່າມັນ ຄັກຢູ່ໃດ໋ພີ່ນ້ອງ ລົດແບບນີ້ກໍໄດ້ ຄັກຢູ່. ແຕ່ວ່າມັນສູງຄັກ ຄັກນະ ມັນໃຫຍ່ ມັນບຶກບຶນນະ ຄ້າຍໆ ດີແມັກ ຄ້າຍໆ ດີແມັກປີ 2011 ລົງ. ມັນຄ້າຍໆກັນ ຕາມັນນະ ຄ້າຍໆກັນ ບໍ່ແຕກຕ່າງກັນເນາະ ແຕ່ວ່າມັນຄົນລະຍີ່ຫໍ້ຊື່. ນີ້ ຈົນເພິ່ນໃສ່ອັນນີ້ກໍໃສ່ຂອງດີແມັກໄດ້ນີ້ ກັນສາດເນາະ. ຊິ ໄດ້ແກະ ຕາມບ້ານເນາະ ຂອງມາ ແມ່ນແຫຼະ. ເບິ່ງ ເບິ່ງສາວເທືອງ ສາວເທືອງເຮັດຫຍັງ ສາວເທືອງ? ສະບາຍດີ ສະບາຍດີ. ເຮັດຫຍັງດຽວນີ້? ດັງໄຟ. ໃຜຈະໄປຜິງໄຟຍາມຮ້ອນ ຊ່າງເຮັດແທ້. ເດີ ສະບາຍດີເດີ ສະບາຍດີ ສະບາຍດີບັດນີ້ ສະບາຍດີ ສະບາຍດີ. ເອົາເລີຍ ເບິ່ງຂ້ອຍຊິອັນນັ້ນນີ້ ອັນໃດ ມອດໄວ້ກ່ອນ ກອກຢານະ. ມັນເປັນ ມັນເຂົ້າກ້ອງບໍ່ໄດ້ ບໍ່ຖິ້ມ ແມ່ນ ມັນ ແມ່ນໆ ຖິ້ມໂລດ ເຫັນເປັນຕຸດພຸ້ນ. ບໍ່ ມັນຢ້ານເສຍປອດບໍ່? ບໍ່ແມ່ນ ມັນແບບວ່າເວລາເຮົາລົງຫັ້ນນະ ມັນຊິຜິດກົດຢູທູບເຮົາ. ແມ່ນ ສົມມຸດວ່າເດີ ສົມມຸດເດີ ອັນນີ້ສົມມຸດຊື່ໆ ສົມມຸດວ່າຂ້ອຍຢາກໄດ້ແປ້ນນີ້ນະ ສົມມຸດວ່າຢາກໄດ້ແປ້ນ 6 ແມັດນີ້ ໄມ້ຍາງແບບນີ້ນະ 6 ແມັດ. ສົມມຸດເດີ ຍັງບໍ່ໄດ້ມີເງິນເດ້. ສົມມຸດກ່ອນ ຢາກໄດ້ກໍ ສົມມຸດເດ້ ໄດ້ ເຈົ້າຊິ ຊິຫາໄດ້ຢູ່ ເລື່ອຍໄດ້ບໍ່ນະ? ໄມ້ຍາງໃດ ໄມ້ຍາງຫັ້ນແຫຼະ ມັນກາໄດ້ ຄັນໄມ້ອື່ນກໍກາບໍ່ໄດ້ແລ້ວ ມັນບໍ່ຍາງ ໄມ້ຍາງລະໃສ່ມັນຍາວລະ ຫາຊື້ໝູ່ນີ້ແລ້ວ ບໍ່ແມ່ນເຮົາ ແມ່ນຊື້ມາແລ້ວເຈົ້າມາປາດ ປາດໂຮງເລື່ອຍບໍ່? ເອົາເຂົ້າໂຮງເລື່ອຍ. ແມ່ນ ເພາະວ່າໄມ້ຕ້ອງໂຮງເລື່ອຍແລ້ວມັນຈັ່ງຊື່. ມັນລະອຽດ ມັນຍາວນີ້ ມັນກໍເລື່ອຍບໍ່ໄຫວແລ້ວເນາະ ຄັນເຂົ້າໂຮງເລື່ອຍແລ້ວໄດ້. ແບບນັ້ນນະ ຄັນຂ້ອຍມີອໍເດີ ຂ້ອຍຊິໄປສັ່ງນຳເຈົ້າ. ແລ້ວເຈົ້າຈັ່ງບອກບັດເຈົ້າອັນນັ້ນກ່ອນ ຈັ່ງເຈົ້າເຊັກລາຄາອີ່ຫຍັງແລ້ວ ເຈົ້າຈັ່ງ ຄັນບັດຂ້ອຍຖາມເຈົ້າຈັ່ງບອກຂ້ອຍ. ເພາະວ່າແຕ່ກີ້ເຈົ້າເຄີຍເລື່ອຍເທົ່າໃດ ແລ້ວມັນຄືວ່າຫັ້ນແຫຼະ ຊ່ວງນີ້ ມັນກໍເປັນຈັງຫວະມັນເນາະ ຕາມຈັງຫວະ ເພາະວ່າເຈົ້າກໍບໍ່ໄດ້ເລື່ອຍແຕ່ເຫິງລະ ໄມ້ຍາວແບບນີ້ນະ. ໄມ້ຍາວ ເຄີຍເລື່ອຍແຕ່ ບໍ່ເຄີຍເລື່ອຍຮອດ 6 ແມັດຈັກເທື່ອນະ ແປ້ນນະ ມີແຕ່ 4 ມີແຕ່ 4 ແມັດ ຄັນໄມ້ເສັ້ນລະ 8 ແມັດພຸ້ນແລ້ວເລື່ອຍ. ໄມ້ເສັ້ນນະ 8 ແມັດ 9 ແມັດຕິ 8 ແມັດ 9 ແມັດ ແລ້ວແຕ່ ໄດ້ບໍ່ 9 ແມັດ? ໄດ້ ເລື່ອຍໄດ້. ຂ້ອຍ ເພາະວ່າຂ້ອຍ ເຮືອນນະທີ່ 6 ຄູນ 9. 9 ແມັດກໍເລື່ອຍໄດ້ ໄມ້ເສັ້ນ. ດຽວຂ້ອຍຊິປຶກສາຜູ້ໃຫຍ່ເພິ່ນແຫຼະ ຄັນເພິ່ນວ່າໃຫ້ສັ່ງ ແລ້ວຂ້ອຍຊິຢາກໃຫ້ເຈົ້າເອົາເຂົ້າໂຮງເລື່ອຍລະປາດອອກມາ. 9 ແມັດນີ້ເຂົ້າໂຮງເລື່ອຍບໍ່ໄດ້ດອກ 9 ແມັດ ເພາະວ່າມັນ ຍາວໂພດ. ມັນຍາວ ມັນໂຮງເລື່ອຍລະມັນບໍ່ສຸດ ມັນລະຍະວ່ານີ້. ໝໍ 9 ແມັດນີ້ ເພາະວ່າເຮົາຕໍ່ກໍໄດ້ເນາະ ເອົາໄມ້. ເອີ 9 ແມັດກໍຕໍ່ໄມ້ຂ້າງອັນນີ້ມັນເດ້ນີ້. ເອີ ຄົດອັນຂ້າງສອດ ຂ້າງປູແປ້ນຄື ຕໍ່ນີ້. ແມ່ນແລ້ວ 4 ກັບ 5 ກໍໄດ້. ແມ່ນ ເພາະວ່າເຮືອນນະມັນຍາວໄປກວ່ານີ້ເດ້ເຮືອນ ເພາະວ່າດິນລາວມັນເປັນແນວນີ້ເນາະ. ໂອ້ ຕໍ່ແລ້ວແມ່ນ ແປ້ນ 6 ແມັດນະ ຖືວ່າຫາໄດ້ເນາະ. ໄດ້ຢູ່. ໜ້າ 20 ແລ້ວແປ້ນເນາະ. ແມ່ນ ໜ້າ 20 2 ເຊັນ 2 ແປ້ນປູ. 2 ເຊັນບໍ່? 2 ເຊັນ 2. ເອີ ເພື່ອເລົາບໍ່ຫັ້ນນະ? ປົກກະຕິມັນກໍແນວນັ້ນນະ ຄັນ ແປ້ນພື້ນນີ້ປົກກະຕິນະບໍ່ເລົາກໍໄດ້ ຊາຂ້ອຍວ່າ. ແປ້ນພື້ນແລ້ວມັນແຮ່ງເລົາ ມັນຈະງາມ. ຢ້ານມັນສຽນປາກດາກບໍ່? ຈັກແລ້ວມັນງາມ. ບໍ່ວ່າ ບໍ່ວ່າ ເອົາ ຖືວ່າສົມມຸດວ່າຂ້ອຍມີໂປຣແກຣມໃໝ່ອີ່ຫຍັງ ກໍມີແຕ່ວ່າຂ້ອຍຊິໄປຫາເຈົ້າກ່ອນ. ເອີ ມາຫາ ຫາເຈົ້າກ່ອນ ເພື່ອເຈົ້າເຂົ້າໂຮງເລື່ອຍ ແລ້ວສັ່ງໄດ້ວ່າຊິເອົາຈັກໂຕ ຈັກໂຕຫັ້ນນະ. ແລ້ວເຮົາຈັ່ງ ບໍ່ແມ່ນວ່າເລື່ອຍແລ້ວເອົາໂລດ ເຮົາກໍເລືອກເອົາຄືເກົ່າເນາະ. ແມ່ນ. ເພາະວ່າເຮົາກໍເລືອກເອົາຄືເກົ່າ. ອັນບໍ່ໄດ້ບໍ່ຜ່ານກໍບໍ່ເອົານະ. ແມ່ນ ຄັນເປັນໄມ້ນີ້ມັນຊິໂອເຄ ແຕ່ວ່າເປັນເສົານີ້ ໂຕມັນຫາຍາກນີ້ ໂຕໃດທີ່ມັນອັນນັ້ນກໍເຮົາກໍເບິ່ງແຍງກັນໄປ. ແມ່ນ. ໂຕນີ້ ເສົາກໍຫາຍາກອີ່ຫຼີ. ຂ້ອຍເຂົ້າໃຈໂຕນີ້ນະ. ເປັນໄມ້ນີ້ກໍພໍໄດ້. ແຕ່ເປັນໄມ້ນີ້ວ່າເຮົາບັກເປັນລຳລົງມາແລ້ວເຮົາສອຍນະພີ່ນ້ອງ ຕ້ອງເຂົ້າໃຈໄດ໋ພີ່ນ້ອງ FC ກໍໄດ້ເນາະ. ເອົາ ຖືວ່າຕາມນັ້ນນ້ອຍເນາະ. ແມ່ນ. ຄັນແປ້ນ 6 ແມັດນີ້ຖືວ່າຫາໄດ້ເນາະ. ຫາໄດ້ ກະວ່າຫາໄດ້ເນາະ. ຊ່ອຍໄດ້. ບໍ່ໄດ້ວ່າກະແລ້ວຫາໄດ້. ເພາະວ່າມັນບໍ່ຄ່ອຍມີໃນຮ້ານຂາຍໄມ້ນະ. ບໍ່ມີ. ແປ້ນ ມີແຕ່ 5 ແມັດ ຕາມຮ້ານ 5 ແມັດວ່າສູງສຸດລະ. 4 ແມັດ 5. ໄມ້ມັນກໍບໍ່ແມ່ນໄມ້ຍາງໄມ້ຫຍັງ ໄມ້ເຂົາຈະເຮັດໄມ້ທົ່ວໄປແດ່. ແມ່ນ ຂ້ອຍບໍ່ຢາກອັນຕໍ່ຫັ້ນນະ ຄວາມໝາຍຂອງຂ້ອຍກັບຜູ້ໃຫຍ່ເພິ່ນນະ ບໍ່ຢາກຕໍ່ໄມ້ປູແປ້ນນີ້ ມັນບໍ່ຢາກງາມ ເພິ່ນວ່າ ຄັນຕໍ່ນະ. ບໍ່ງາມປານໃດແລ້ວຕໍ່. ແລ້ວໄມ້ມັນພໍດີກະເທີນເນາະ. ຄັນແມ່ນວ່າຕໍ່ແທ້ໆ ມັນຕ້ອງໄດ້ຕໍ່ກາງເນາະ. ບໍ່ຢາກຕໍ່. ຄັນຕໍ່ແທ້ກໍມັນຕໍ່ສະຫຼັບກໍໄດ້ ມັນຈະງາມ. ຕໍ່ສະຫຼັບແປ້ນມັນກໍ ເຮົາຕໍ່ພຽງກັນລະມັນຊິບໍ່ງາມຫັ້ນນະ. ແມ່ນໆໆ. ແມ່ນ ເຮົາຕ້ອງຕໍ່ສະຫຼັບ. ເອົາໆ ດຽວຊິຈ່າຍເງິນເລີຍແລ້ວກັນ ຢ່າຈະຟ້າວ ຕາມຕົກລົງກັນໄວ້ພີ່ນ້ອງເນາະ ຕັ້ງແຕ່ມື້ວານນີ້ 17,500. ຜູ້ດຽວພຸ້ນນີ້ ເຈົ້າບໍ່ໄດ້ມີທີມງານບໍ່? ມີກໍກຳມະກອນເລັກນ້ອຍຫັ້ນແຫຼະ. ແບບວ່າເຈົ້າໄປຊື້ເຂົາບໍ່ໄມ້? ແມ່ນ ຊື້ເຂົາ. ເອີ ລາວກໍຊື້ເຂົາຄືກັນພີ່ນ້ອງເນາະ. ທຶນກໍ ມັນກໍຢູ່ຈາກຄົບເຄິ່ງພຸ້ນແລ້ວ ເພື່ອຊື້ໄມ້ມຸງຕົວເອງ. ມັນບໍ່ມີໄມ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມັນກໍໄຄຢູ່ດອກ. 10 ນີ້. ເອີ ແບບວ່າເຮົາຕ້ອງໄດ້ອັນນັ້ນເນາະ. ສອງ ຫົກ ເຈັດ ແປດ ເກົ້າ 10. ຄົບແລ້ວ 10 ນະ. ຄົບ 10. ພໍແລ້ວບໍ່ຈັກ? ຍັງບໍ່ໄດ້ຕາມກຳນົດມັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ອ້າວ 7,500 ບໍ່? ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂອເຄ ນີ້ຄົບເນາະ. ຄົບ ຄົບ. ເອົາໆໆ ຂອບມຸກຂອບໃຈຫຼາຍໆ. ມີແຕ່ວ່າມີຫຍັງເຮົາຊິໂທຫາ ຫຼືວ່າແລ້ວເຮົາຊິໄປຫາຢູ່ເຮືອນກໍໄດ້. ເອີ ໃຊ້ບໍລິການ ເຜື່ອແດ່ ຢາກໄດ້ໄວຫຼາຍກໍບໍ່ໄດ້ແລ້ວ ເພື່ອຊິເຮັດແລ້ວ. ແມ່ນແຫຼະ. ມັນຕ້ອງເຜື່ອໄວ້. ໃຄຢູ່ດອກ ຕົວໄມ້ນີ້ ຕົວໄມ້ນີ້ຍັງວ່າເວລາອັນນັ້ນລະ ມັນຊິງ່າຍກວ່າໝໍເສົາ ຊາວຂ້ອຍວ່ານະ. ງ່າຍກວ່າຢູ່ໝໍເສົານີ້ ໂອ້ຍ ເນາະ. ແຕ່ຊິສັ່ງອີກກໍຍັງອືດແລ້ວນີ້. ສົມມຸດວ່າມັນມີໂປຣແກຣມຫຼາຍອັນເດ້ ສົມມຸດວ່າເຮົາຈ້າງເລື່ອຍ ແລ້ວເຮົາຈ້າງເຈົ້າກົບແບບນີ້ຫັ້ນນະ ຢ້ານຟັງເບິ່ງຜູ້ໃຫຍ່ເພິ່ນກ່ອນເດ້. ເອີ ຝ່າຍນີ້ກໍພໍໄດ້ ຖ້າວ່ານັ້ນກໍຈ້າງກົບກໍໄດ້. ແບບວ່າ ອັນນັ້ນແບບວ່າເຮົາເວົ້າກັນໂລດ. ແມ່ນແລ້ວ ລົມລາຄາ ແລ້ວຈັ່ງລົມກັນຕົວນະ. ເພາະວ່າເຮົາກໍຍັງບໍ່ໄດ້ຄຸຍກັບຜູ້ເພິ່ນຈ້າງເດ້. ເພິ່ນກໍໃຫ້ເຮົາມາເປັນຜູ້ດຳເນີນການໃຫ້ເພິ່ນອີກທີໜຶ່ງ ແລ້ວແຕ່ເພິ່ນວ່າຊັ້ນຊະ. ຝ່າຍໄມ້ນີ້ແບບວ່າສັ່ງມາໂລດນະ ຝ່າຍໄມ້ນີ້ແບບມັກແບບໃດແມ່ນຈັດໃຫ້ ໄດ້ຕາມສະບາຍ. ເອີ ສົມມຸດວ່າເນາະ ສົມມຸດວ່າໃຫ້ເພິ່ນກົບແລ້ວຈັ່ງມາສົ່ງແບບນີ້ ມັນງ່າຍຕໍ່ອັນນັ້ນໄດ໋ເນາະ. ເລືອກເບິ່ງຕົວໃດຜ່ານກໍເອົາ. ເພາະວ່າແບບນີ້ແລ້ວນີ້ ເຮົາບໍ່ມີໄຟຟ້ານະ. ມາເຮັດຢູ່ນີ້ຍາກ. ເຮົາຕ້ອງໄດ້ຂໍຕໍ່ຈາກເພິ່ນ ສົມມຸດວ່າເຮົາມາເຮັດນະ ແລ້ວເຮົາ ກົບຢູ່ທີ່ແຮງແຕກແລ້ວເນາະ. ແມ່ນ ມັນແຮງເປືອງໄຟ ເປືອງໄຟເພິ່ນ ແລ້ວກໍຢາກໄລ່ຫູອີກເນາະ. ເອົາ ໂອເຄອ້າຍ ໂອເຄ ໂອເຄ ບໍ່ກວນລະ ຂອບໃຈ ຂອບໃຈ. ກັບບາດນີ້ ແມ່ນ ເພື່ອດຳນາເຮົາກໍດີ. ດຳບໍ່? ເຮົາກໍ ໂດດນ້ຳ ເຮົາກຳລັງລົງມື້ນີ້ ລົງມືມື້ນີ້ເຮົາກໍໄດ້. ທີ່ໂທ້ ຂີ່ລົດ ດຽວ ຖອຍລົດ ຖອຍລົດ ດຽວຊິແນມເດັກນ້ອຍໃຫ້. ຕ້ອງໄດ້ແນມໄດ໋ເດັກນ້ອຍກະ ໂອ້ ແນມບໍ່ໄດ້ໄດ໋ ມັນ ຢ່າອອກທາງເດີ ຢ້ານລົດເດີອີ່ຫຼ້າ. ລົດ ຄັກໆໆ ພີ່ນ້ອງເນາະ ລົດກະບະ ກໍຄັກຢູ່ໃດເນາະ. ນະ ສະບາຍດີເດີອ້າຍເດີ. ສະບາຍດີ. ຈ່າຍເງິນເພິ່ນຮຽບຮ້ອຍ ມີແຕ່ວ່າຖ້າປຶກສາຜູ້ໃຫຍ່ເພິ່ນກ່ອນບາດນີ້ ເລື່ອງໄມ້ເລື່ອງຫຍັງ ເຮົາຊິສັ່ງໄວ້ເລີຍບໍ່ ແລ້ວກໍເຮົາຊິຖາມຊ່າງວ່າຕ້ອງໃຊ້ໄມ້ແບບໃດ ຂະໜາດເທົ່ານັ້ນເທົ່ານັ້ນ ມັນຈັ່ງຮູ້ຈັກ ຊັ້ນເຮົາບໍ່ຈັກເນາະ. ຄັນລາຄາ ສົມມຸດວ່າລາຄາມັນ ເພິ່ນເອົາເຂົ້າຮ້ານແລ້ວນະ ມັນຊິແພງກວ່າອັນເລື່ອຍປົກກະຕິແຕ່ເກົ່າຫັ້ນນະ. ອັນນີ້ຊ່ອຍພວກທີ່ເອົາໄປຊື້ມາຂາຍກະ ເຂົາກໍເລືອກເອົາຄືກັນເນາະ. ແມ່ນ ເຂົາເລືອກກໍອີແບບວ່າເອົາໂຕມັນໄດ້ໂລດນະ ເກົ່າມັນໄດ້ໂລດນະ. ອັນນີ້ນະ ຂ້ອຍສົມມຸດວ່າເລືອກ ແລ້ວກໍຈ້າງເຂົາກົບໃຫ້ເລີຍແບບນີ້ນະ ກົບໃຫ້ແລ້ວຈະມາແນບໄວ້ ມັນຊິງ່າຍກວ່າ. ມັນຕ້ອງໄດ້ຕາກຝົນໄດ໋ໄມ້ ປົກກະຕິນະຕ້ອງຕາກຝົນແລ້ວຈັ່ງກົບເນາະ. ອັນນີ້ເຂົາເອົາແບບກົບມາເລີຍ ຮຽບຮ້ອຍເລີຍ ມັນມີແຕ່ ແນບໄປເລີຍ ແນບຢ່າງດຽວ ແນບໄປເລີຍ ມັນກໍກ້ຽງຄືເກົ່າບໍ່? ກໍງາມບໍ່? ງາມຢູ່ຕິ? ຖ້າງາມຢູ່ ແຕ່ມັນກໍດົນກໍບໍ່ໄດ້ເດ້ ມັນນີ້ ມັນດຳບໍ່? ມັນດຳ ມັນເປັນໄມ້ເກົ່າອີກ. ກໍບໍ່ວ່າດອກ ຊິຮອດປີ ບໍ່ຮອດດອກ ເດືອນສອງເດືອນນີ້ນະ ສົມມຸດວ່າ ເດືອນສອງເດືອນນີ້ໄດ້ ເຮົາຕ້ອງແນບໄວ້ແບບດີໆເລີຍ ຢ່າງດີເລີຍແຫຼະ. ແລ້ວກໍເອົາອັນນີ້ຄຸມແບບນີ້ແຫຼະນີ້ ຈະຄານີ້ແຫຼະ. ເຈົ້າເຄີຍເຮັດຢູ່ຕິ? ຍາວນີ້ເລີຍແຫຼະ. ແມ່ນ ເຈົ້າເຮັດໃຫ້ເຮົາ ຫຼືວ່າແຄມກໍໄດ້. ບໍ່ແລ້ວນີ້ເຮົາມາເຮັດ ເພາະວ່າພື້ນທີ່ເຮົາຊິເຮັດນະ ເຮົາບໍ່ນັ້ນເນາະ. ແມ່ນ ອັນນີ້ ອັນບໍ່ໄດ້ດອກ ຄັນນີ້ນັ້ນກໍຕ້ອງຝັ່ງນັ້ນ ຝັ່ງນັ້ນພຸ້ນ. ແມ່ນ ຄັນເຮົາກໍແບບນີ້ ຫຼືວ່າເລາະເລື້ອຍໆກໍໄດ້ນະ. ແມ່ນແຫຼະ. ຈະເອົາໄປໄດ້ເນາະ ຫຼືວ່າເຮົາຂໍໃຊ້ດິນເພິ່ນກໍໄດ້ລອງໄວ້. ແມ່ນ ບໍ່ເປັນຫຍັງດອກ ຈູດຖ່ານເພິ່ນຍັງໃຫ້ຈູດ ຈູດຖ່ານເພິ່ນກໍຍັງໃຫ້ຈູດເນາະ ເພາະວ່າເຮົາຕ້ອງຊື້ມາເທື່ອລະອັນ ເທື່ອລະອັນ. ເຈົ້າໄປຄຸຍກັບເຂົາເອງໄດ້ ເຮົາແຄ່ວາງໄມ້ຊື້ກ່ອນ ຊົ່ວຄາວ. ເຈົ້າຄຸຍກັບເພິ່ນໄດ້ບໍ່? ໄດ້. ຂໍວາງໄມ້ວາງຫຍັງ ເຮົາກໍຂໍອະນຸຍາດ. ຮະ? ເຈົ້າທີ່ນີ້ ຄົນຮູ້ຈັກກັນ ຮັກແພງກັນບໍ່? ຄົນບ້ານນ້ອຍ. ທີ່ນີ້ຂ້ອຍນີ້ພາເພິ່ນມາຊື້ ພາຜູ້ໃຫຍ່ໃຈດີມາຊື້. ອັນນີ້ນະ. ຊື່ເພິ່ນຊື່ນາງບໍ່ ຫຼືຊື່ຫຍັງ? ຊື່ນາງ. ແມ່ນ ແລ້ວຂ້ອຍພາເພິ່ນ ພາຜູ້ໃຫຍ່ໃຈດີມາຊື້ໃຫ້ລູກສາວເພິ່ນ ນາງສາຍລຸ້ງ ລູກສາວລາວຫະ. ໂອ້ ນາງສາຍລຸ້ງ. ແມ່ນ ບໍ່ເຫັນໄປດົນແລ້ວລະ ລາວຈັກວ່າເປັນສາວແລ້ວບໍ່ຈັກ ໃຫຍ່ເປັນສາວແລ້ວປານນີ້ ໃຫຍ່ແລ້ວ. ເອີຍ ເທີ ຍັງນ້ອຍໆ ເດັກນ້ອຍມັນໃຫຍ່ໄວກວ່າໝູ່. ນັ້ນແຫຼະ. ໂອ້ ເອື້ອຍເທືອງກໍເບິ່ງ ໄປເບິ່ງເອື້ອຍເທືອງກ່ອນ ເຮັດອາຫານ. ຄືນັ່ງຜິງໄຟເອື້ອຍເທືອງ ເຊົ້າຫຍັງ ຜູ້ບ່າວຮ້າຍບໍ່? ຜູ້ບ່າວຮ້າຍບໍ່? ບໍ່ແມ່ນຜູ້ບ່າວ ອີພໍ່ໂດຍ ສະເບາະ ໂດຍວ່າລູກ ໂດຍເດວເດີ ໂດຍເດີ ບັດນີ້ເດີ ອີພໍ່ຕຸ້ຍ ນັ່ງຊຸມໝໍ້ໜໍ່ໄມ້ໃຫ້ມັນຈືດໄວໆ ເກັບໄວ້ຂາຍເດີ ນີ້ເດີ ນີ້ ອັນໃດ ນີ້ ອໍ ນ້ຳໝາກພ້າວນີ້ ຕ້ອງເກັບໄວ້ຂາຍ ແມ່ນຫຍັງແທ້ນີ້ ໃຜ ນີ້ ແຈ່ວ ແຈ່ວກັບຕັບ ພີ່ນ້ອງເນາະ ໂດຍ ໃຄຢູ່ ເຮັດອັນນັ້ນ ຄົວແບບນີ້ມັນສະອາດເນາະ ມັນມີຫວ່າງໄວ້ຈັບເຈືອນະ ມັນຍົກສູງ ແລ້ວມັນສະອາດ ສະອາດ ເອົາ ເຮັດຢູ່ເຮັດກິນ ເຮັດຢູ່ເຮັດກິນ ແກງໜໍ່ໄມ້ນຳກັນເດີ ໂອ້ຍ ຂ້ອຍຊິແລ່ນເຂົ້າໄປພໍ້ລົດແລ້ວ ຊິພາວເມືອລົກກ້າແລ້ວ ຂ້ອຍຕ້ອງໄປລົກກ້າເອງ ມາລົກນຳຕິສະ ຮະ ມາລົກນຳ ເຈົ້າກໍຢາກລົກບໍ່? ເອົາ ຕ້ອງມື້ໜ້າກ່ອນ ຕ້ອງປຶກສາບ່າວບອດແບບນີ້ ເພາະວ່າບ່າວບອດລາວຕ້ອງຮັບສົ່ງຄົນເດ້ ອໍ ດຽວຈອບນ້ອງແຕ່ກ່ອນ ໂອ້ ໂດດດູຂະໜາດພໍ່ໃຫຍ່ນີ້ເນາະ ທາງວ່າຈົນແປ້ນໝົດ ລາວຢ້ານຕົ້ນມັນໃຫຍ່ເດ້ ໃຜນະ ພໍ່ໃຫຍ່ຫຍັງ? ຕົ້ນນີ້ມັນຕ້ອງບໍ່ເປັນຕາເອົາເລີຍ ພໍ່ໃຫຍ່ນະ ພໍ່ສາວແພວາ ໂອ້ ລາວຄືອ້ວນແທ້ເນາະບາດນີ້ ອ້າວ ນີ້ລະພີ່ນ້ອງເນາະ ເຮົາບໍ່ໄດ້ຄ່ອຍເຂົ້າມາດອກ ເອົາ ພີ່ນ້ອງເນາະ ເຂົ້າມາຈອບນ້ອງກະແຕ ນ້ອງກະແຕ ໃຫ້ທາສີກະເຮັດໃຫ້ມັນເຫ່ຍໃສ່ອັນນັ້ນ ພີ່ນ້ອງເອີຍ ດີ ບັກດອກແດກ ດຸກດິກ ຈິ້ວ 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 ນ້ອງແຕ່ວ່າຊິປີ້ງຢູ່ເດ້ ເອົ້າ ຊິວ່າຈັ່ງຊັ້ນ ດຽວເວົ້າບາບມັນຫຼາຍ ເຮົາຖືພາໃສ່ຮ້າຍແຕ່ເຮົາໄດ້ ເຮົາເຮັດຫຍັງນະ ບ່າວຈ່ອຍນະ ຢ່າໃສ່ຮ້າຍ ໃສ່ຮ້າຍ ເຮົາບໍ່ໄດ້ວ່າ ເຮົາບໍ່ໄດ້ຈາປີ້ງອີກເທື່ອ ຂະໜາດຄົນອື່ນຈາປີ້ງເຮົາຍັງໃຫ້ ຕິ ເນາະ ໂອ້ ຕ້ອງຫາຄູ່ໃຫ້ມັນ ເຮົາອາບນ້ຳໃຫ້ມັນ ເຮົາແພງມັນກໍ ເຮົາປີສັງ ເຈົ້າຍັງວ່າເຮົາຊິຈັບ ມັນບໍ່ນັ້ນດອກ ໝານ້ອຍນະ ມັນບໍ່ໄດ້ມີພິດມີໄພດອກ ມັນນ້ອຍໆນະ ເນາະ ໜຸ່ມບອຍເນາະ ແມ່ນ ຫຼໍ່ແລ້ວໜຸ່ມບອຍເຈົ້າບັດນີ້ ຫຼໍ່ແລ້ວບໍ່? ຫຼໍ່ແລ້ວນ້ອງແຕ ຄືບໍ່ແທອອກ ບໍ່ ມັນຄິ້ວຕານະ ເມຍເຈົ້າວ່າເຈົ້າບໍ່ຫຼໍ່ຈັກດີ້ດຽວນີ້ ເພິ່ນຕັດຜົມຊົງໃໝ່ ມັນບໍ່ເຂົ້າກັບໜ້າເພິ່ນ ຈຳບໍ່ໄດ້ເລີຍຕິ ມັນບໍ່ເຂົ້າກັນກັບໜ້າເພິ່ນຕັດ ມັນຕັດຕ່ຳໂພດ ຂ້ອຍຊິໄປເບິ່ງໜອງປາກ່ອນ ຈະເບິ່ງແຫຼະ ເບິ່ງແລ້ວກິນນີ້ ນ້ຳມັນຂຽວ ໄປເບິ່ງ ມັນຕ້ອງອັນນັ້ນເນາະ ຫາກໂຕມັນໃຫຍ່ ຄັນລ້ຽງແບບນີ້ຕ້ອງມີ ມີໄດ ມີ ແມ່ນ ອັນນັ້ນນາ ຈັກດູດນ້ຳ ເຄື່ອງຕັດຫຍ້າ ເຄື່ອງຕັດຫຍ້າເດ້ ຄືເຄື່ອງຕັດຫຍ້າ ຕິດເລັ່ງຄາວດຽວເບິດເນາະ ຄືເຮົາດູດນາເທີນ ຕັກອອກໄດ້ ເອົາເຂົ້າພຸ້ນ ເທົ່າໃດລະ ເອົາ ຈ້າງຊຸມອ້າຍເທົ່າໃດ ຊຸມອ້າຍຊິຍ່ວງນີ້ ຊິຍ່ວງ ມີຈັກກີບ ແບບວ່າຕໍ່ທໍ່ລົງເດລົງມາໂລດນະ ຍ່ວງຈົນພໍໃຈໂລດ ໃຫ້ບ່າວຈ່ອຍເປັນຜູ້ລົງມືເນາະ ບ່າວຈ່ອຍ ໂອ້ ບ່າວຈ່ອຍໄຂ່ແຕກເລີຍ ຄົນນີ້ຄ້ານ ຄົນນີ້ຄ້ານແຮງຕິ ບໍ່ໄຫວ ເພິ່ນມາຖາມກັນເວົ້າ ນັ້ນເດ້ພີ່ນ້ອງ ເພິ່ນຖາມເລື່ອງໃດ ເພິ່ນຖາມວ່າ ເປັນຈັ່ງໃດວ່າເລື່ອງບ່າວຂີ້ຄ້ານນະ ເຈົ້າເບິ່ງຮອດໃສແລ້ວ ເຮົາກໍເລີຍບອກເພິ່ນຄືນວ່າ ເອົ້າ ເຈົ້າເປັນຄົນເບິ່ງ ມາຖາມຜົວເຮົາ ຖາມເວົ້າເລື່ອງບ່າວຂີ້ຄ້ານ ຢູ່ເພິ່ນຖາມກັນນະ ໃຜຊິແຮກສ່ຽວກັບບ່າວຂີ້ຄ້ານເດນີ້ ໃຫ້ນ້ອງບອຍກັບນ້ອງແຕ ບໍ່ໄດ້ ເຮົາຍັງເຮັດວຽກເຮັດງານ ເຈົ້າພັດບໍ່ໄດ້ມາເຮັດວຽກເຮັດງານ ເຈົ້າພັດປົບເມຍເຈົ້າ ເຈົ້າໄປຢູ່ນຳເມຍເຈົ້າ ປັດຈຸບັນເຮົາກໍຢູ່ ເຈົ້າ ນ້ອງບອຍ ບໍ່ ບ່າວຈ່ອຍນີ້ເວົ້າຄວາມຊື່ ລາວບໍ່ໄດ້ດຳນາຈັກເທື່ອ ໂອ້ ລາວແຮກສ່ຽວໃຫ້ ນາກໍບໍ່ໄດ້ໄຖ ລົດໄຖກໍຂັບບໍ່ເປັນ ບໍ່ແມ່ນແຕ່ ຂັບບໍ່ເປັນ ບໍ່ແມ່ນແຕ່ໜຸ່ມຈ່ອຍເດີ ບັດນີ້ສະເທືອນມາຮອດຂ້ອຍແລ້ວ ເລື່ອງລົດໄຖຂັບບໍ່ເປັນນີ້ ເຈົ້າຂັບລົດໄຖບໍ່ເປັນບໍ່? ບໍ່ໄດ້ ຂັບຊື່ໆນີ້ໄດ໋ ໂອ້ ມັນ ເປັນຢູ່ ຄັນແບບວ່າບໍ່ໃຫ້ແບບວ່າມັນຊອກແຊກຊອກແຊກນະ ຄັນຂັບໄປເລັກໆນ້ອຍໆນີ້ໄດ້ຢູ່ ທາງຊື່ເນາະອາຈານ ຂ້ອຍສອນເດີ ເຮົານະຂັບເດ້ ເພາະວ່າເຮົາ ຕັ້ງແຕ່ຍັງມາມົ້ວ ອ້າວ ເຮົາຂັບເດີ ເພາະວ່າເຮົາເກີດມາ ຂັບຢູ່ດອກ ແຕ່ວ່າມັນຊິເປັນຢູ່ບໍ່ລະ ອ້າຍ ເປັນ ອ້າຍເຮົາຫຼາຍຄົນເດ້ ລະອ້າຍເຮັດລະແລ້ວ ໄປບ່າວຈ່ອຍ ບາດນີ້ໄປພາເຂົ້າເຊໂນແດ່ ວ່ານ້ອງຍັງຖ່າຍບໍ່ຈົບຄລິບຈັກດີ້ເລີຍ ບູ້ 20 ນາທີແລ້ວ 20 ນາທີ ເບິ່ງດີໆນີ້ ຈະ 7 ນາທີ ຍັງວ່າ 20 ນາທີ ບໍ່ຈົບຈັກເທື່ອຄລິບແລ້ວນະ ນ້ອງແຕເດືອດໃສ່ບ່າວຈ່ອຍບໍ່? ເດືອດອີກແລ້ວນ້ອງແຕນະ ບໍ່ນະ ບ່າວຈ່ອຍຈະໄປເວົ້າແບບນີ້ນະ FC ດ່າ ຈະໄປເວົ້າເດືອດດາດດາດ ຂຶ້ນເຮັດໝອງຄ້ຳແທ້ນ້ອງແຕ ທຳຕົວສົດຊື່ນດີກວ່າ. ຊີວິດຈັ່ງຊິໄດ້ດີຂຶ້ນ. ເມື່ອຍ ບໍ່ ຕື່ນມາຊ່ວຍໜ້າອາບນ້ຳ ແລ້ວກໍ ແລ່ນອອກກຳລັງກາຍເນາະ. ບໍ່ແມ່ນວ່າອອກກຳລັງກາຍ. ໂອ້ ແລ່ນກໍຍັງບໍ່ໄດ້ແລ້ວ ເບົາຈ້ອຍກໍຟັງລາວເວົ້າຈົບກ່ອນ ເຈົ້າຈັ່ງເວົ້າ. ຄັນເຮົາທຳຕົວສົດຊື່ນນະ ຊີວິດເຮົາກໍສົດຊື່ນຂຶ້ນຫັ້ນເດ້. ແມ່ນບໍ່ພອຍ? ມື້ນີ້ນະເຮົາເມື່ອຍ ແມ່ນບໍ່? ແບບເຮົາເຈັບແອວເດ້ນີ້ ເຈັບແອວ. ໄປເຮັດຫຍັງມານະ? ຫຶ? ບໍ່ ເຈົ້າເຮັດຫຍັງ? ເຈັບ ເຮົາຖາມ. ໂອ້ຍ ເບົາຈ້ອຍ ຢ່າພາຖາມໄປຈັ່ງຊັ້ນ. ອັນນີ້ເວົ້າເລື່ອງຈິງເດ້ ເບົາອີ່ຫຼີ ເຮົາເຈັບແອວນີ້ ເຈັບແອວ ແບບເຮົາຖາມຄົນທີ່ເຄີຍຖືພາ ເພິ່ນກໍວ່າເຈັບ ເຈັບ. ບໍ່ແມ່ນເຈົ້ານັ່ງລົດບໍ່ຈັກ ເປັນເຈົ້ານັ່ງລົດໄດ໋. ຂະໜາດເຮົາຂັບລົດເຮົາຍັງເຈັບແອວ. ເຈັບ ເຈັບແອວ ແມ່ນເຈັບແອວປຸບແລ້ວເຮົາກໍເມື່ອຍໂລດ. ຄັນແມ່ນວ່າ ປະດົງບໍ່? ບໍ່ແມ່ນຕິ ປະດົງຕ້ອງເຈັບຫົວເຂົ່າຕິ. ປະດົງເຄາະ ເຈັບຫົວເຂົ່າ ປະດົງ ປະດົງເຈັບແອວ. ບໍ່ ອັນນີ້ແບບມັນ ເຮົາໄປຖາມຄືໝູ່ເພິ່ນເຄີຍໄດ້ລູກນະ ເພິ່ນກໍວ່າ ກໍເຈັບຄືກັນ ແມ່ນວ່າ ເທື່ອມັນ ເດືອນໜຶ່ງ ເດືອນປາຍ ຮອດ 2 ເດືອນ ເຈັບແອວ. ເທື່ອມັນກໍມີສ່ວນເນາະ. ໄປຫາໝໍ. ບໍ່ໄດ້ ມັນເປັນນຳເຮົາທ້ອງໄດ໋ ບ່າວຈ້ອຍ. ອົດເອົາໄດ໋. ຂ້ອຍໄດ້ຍິນຢູ່ເຂົາເວົ້າ ແຕ່ວ່າ ຕົວນີ້ ຢ້ານວ່າໄປເຮົາ ອັນນັ້ນ ເນາະ ຫຍັງຫຼາຍ. ເອົາ ບາດນີ້ພີ່ນ້ອງເອີຍ ເບົາລີຊິໄດ້ແລ່ນເຂົ້າເຊໂນ ຜ່ອນລົດໃຫ້ນ້ອງກ່ອນ. ໄປ ໄປໄດ້ບໍ່ຈ້ອຍ? ໄປບໍ່? ໄປນຳກັນນັ້ນແລ້ວ. ໄປກໍໄປ. ໂອເຄ ເອົາ ສະບາຍດີນ້ອງເຕ້. ຢ່າເອົາໄດ໋ ຂ້ອຍຍັງບໍ່ໄດ້ຈົບ. ເອົາ ຂ້ອຍຈົບແລ້ວເນາະ. ຈົບກ່ອນຊັ້ນ. ອູ້ຍ ຕັ້ງໂພດເພິ່ນໄດ້ນານຈົບຫຼືຄລິບເພິ່ນ. ອ້າວ ພີ່ນ້ອງ ເອົາ ຖ້າຢຸດເລື້ອຍໆເນາະ. ໜອງລາວນະ ມັນນັ້ນພີ່ນ້ອງ ຄັນມີຈັກດູດນ້ຳດູດຖິ້ມ ແຕ່ວ່າອັນນັ້ນ ອັນເດ ຕ້ອງອັນນັ້ນພີ່ນ້ອງ ຕ້ອງດູດ. ເອົ້າ ນ້ອງເຕ້ ມື້ໜ້າທອດກ້ວຍໃຫ້ອ້າຍກິນແດ່ເດີນີ້ ມີແຕ່ໜ່ວຍໃຫຍ່ຄັກຊັບ ກິນມັນໆ ກອບໆ ມັນສຸດຍອດແລ້ວນະ. ເອົາ ພີ່ນ້ອງເດີ ບັດນີ້ຈັ່ງໃດກໍຢູ່ດີມີແຮງ ພີ່ນ້ອງເອີຍ. ຂອບບຸນຂອບຄຸນທັງແມ່ປົງວາລີກັບເອື້ອຍເດີ. ຈັ່ງໃດກໍຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພີ່ນ້ອງເອີຍ. ສະບາຍດີ.